າຍຄົນອາດຈະເຈັບຫົວກັບເວລາທີ່ວ່າຢາກເສີດຫາຂໍ້ມູນ, ຢາກເສີດຫາສິນຄ້າ ແລ້ວບໍ່ຮູ້ວ່າຈະຕ້ອງຂຽນແນວໃດ. ສະນັ້ນ ມື້ນີ້ມີຄຳຕອບເພື່ອຈະມາແກ້ບັນຫາໃຫ້ກັບທ່ານໂດຍການໃຊ້ Google Lens. ນອກຈາກຈະເສີດຂໍ້ມູນທາງຜ່ານຮູບພາບໄດ້ແລ້ວ, ຍັງຊ່ວຍທ່ານແປພາສາໄດ້ອີກນຳ. ດຽວເຮົາໄປເບິ່ງນຳກັນວ່າວິທີໃຊ້ ແລະ ຄຸນປະໂຫຍດຂອງ Google Lens ມີຫຍັງແດ່. ຈັບມືຖືຂຶ້ນມາ, ເປີດເວັບບຣາວເຊີ, ຈະເປັນ iOS ຫຼື Android ກໍໄດ້, ແລ້ວເຂົ້າໄປທີ່ google.com, ກົດໄປບ່ອນກ້ອງຖ່າຍຮູບ ແລະ ນີ້ຄື Google Lens. ກົດທີ່ສັນຍະລັກກ້ອງຖ່າຍຮູບເພື່ອຄົ້ນຫາ, ເລັງກ້ອງໄປບ່ອນຮູບສິ່ງຂອງທີ່ເຮົາຕ້ອງການຊອກຫາເນາະ, ແລ້ວລະບົບກໍຈະໂຊສິ່ງຂອງທີ່ຄ້າຍໆກັນ ຫຼື ຕົງກັນ ຕາມແບບທີ່ເຮົາຊອກຫາໄດ້ເລີຍເດີ້. ສຸດຍອດອີ່ຫຼີ. ນອກເໜືອຈາກນີ້ແລ້ວ ຍັງສາມາດເສີດຂໍ້ຄວາມໃນຮູບພາບໄດ້ອີກນຳ. ຫຼັງຈາກທີ່ເຮົາເສີດຮູບພາບແລ້ວ, ເຮົາກົດບວກເພື່ອ customize ເພີ່ມເຕີມຕາມທີ່ເຮົາຕ້ອງການໄດ້. ຍົກຕົວຢ່າງວ່າ ໝູ່ເພື່ອນຢາກຈະຫາສິນຄ້າຕົວໃດຕົວໜຶ່ງ ແລ້ວເພີ່ມຄຳວ່າສີບົວເຂົ້າໄປ ຫຼື ເຮົາຢາກຫາສິນຄ້າຊະນິດນັ້ນ ແລ້ວໃຫ້ມັນເປັນຄວາມຍາວເພີ່ມຂຶ້ນ, ເຮົາກໍສາມາດ customize ຂຽນຂໍ້ຄວາມເຂົ້າໄປໄດ້ເພີ່ມອີກໄດ້ອີກນຳໄດ໋. ແລະ ນີ້ກໍຄືໄຮໄລທີ່ຫຼາຍໆຄົນຍັງບໍ່ຮູ້ການໃຊ້ Google Lens ໃນການແປພາສາທີ່ງ່າຍ ແລະ ສະດວກທີ່ສຸດ. ເລີ່ມເຮັດໂດຍການແຕະໄປໃສ່ບ່ອນທີ່ Google Lens ແລ້ວແຕະໄປທີ່ບ່ອນຄົ້ນຫາໃນກ້ອງ, ແຕະຄຳສັ່ງແປດ້ານຊ້າຍສຸດ, ລະບົບກໍຈະແປພາສາໃຫ້ເຮົາອັດຕະໂນມັດເລີຍ ຫຼື ເປັນປະໂຫຍກຫຼາຍໆ ກໍຍັງສາມາດແປໄດ້ເນາະ. ອີກໜຶ່ງຕົວຢ່າງ, ລະບົບສາມາດແປພາສາທີ່ມີຕົວໜັງສື ຫຼື ຂໍ້ຄວາມໃນຮູບພາບໄດ້ນຳ. ເຮົາພຽງແຕ່ໄປແຕະຮູບພາບທີ່ຕ້ອງການແປ, ຈາກນັ້ນກໍແຕະທີ່ຄຳສັ່ງໃຫ້ແປເລີຍເນາະ. ສະດວກ ແລະ ງ່າຍທີ່ສຸດ. ໝູ່ເພື່ອນໄປລອງເຮັດເບິ່ງເດີ້. ເປັນແນວໃດ? ຖ້າເຮັດໄດ້ກົດ 1, ຖ້າເຮັດບໍ່ໄດ້ກົດ 0 ມາໃຫ້ແດ່, ມາບອກກັນແດ່ເດີ້. ສຳລັບມື້ນີ້ຂາຍໄວລາໄປກ່ອນ. ມີຂໍ້ມູນເພີ່ມເຕີມຈະອັບເດດທຸກໆຄັ້ງໃນຄລິບໜ້າ. ຂອບໃຈ.